ຊື່ໆ ຫຼາຍຄົນກໍເກີດຄວາມປີຕິ ເກີດຄວາມສຸກຂຶ້ນມາໃນຈິດໃນໃຈ ເກີດຄວາມສະບາຍອົກສະບາຍໃຈ. ອັນນີ້ພຽງແຕ່ໄດ້ຍິນຊື່ຊື່ໆໄດ໋ເນາະ. ແຕ່ວ່າບຸນໃນທາງພຸດທະສາສະໜານີ້ ເອີ້ນວ່າ ຄຳວ່າບຸນກໍຄືຄຸນງາມຄວາມດີ ທີ່ເຮົາໄດ້ເຮັດໄດ້ກະທຳອອກໄປ ດ້ວຍກາຍ ດ້ວຍວາຈາ ແລະກະດ້ວຍຈິດໃຈ. ຖ້າເຮົາສ້າງເຫດສ້າງປັດໄຈທີ່ດີ ເຮົາກໍຈະໄດ້ຮັບຜົນທີ່ດີເນາະ. ເຫດປັດໄຈທີ່ຖືກຕ້ອງ ຢ່າງເຊັ່ນຄືໃນມື້ນີ້ເນາະ ທາງຄອບຄົວເພິ່ນກໍໄດ້ເຕົ້າໂຮມຍາດຕິພີ່ນ້ອງຜູ້ຢູ່ໃກ້ຢູ່ໄກ ໄດ້ມາສະໝານສາມັກຄີກັນ ອອກເຫື່ອເທແຮງ ທັງເສຍສະຫຼະທັງຈະຕຸປັດໄຈ ແລ້ວກະເສຍສະຫຼະທັງເຫື່ອແຮງສະຕິປັນຍາຕ່າງໆມາ ຖືວ່າເປັນການເຕົ້າໂຮມຄວາມສະໝານສາມັກຄີ ຫາໂອກາດໄດ້ຍາກໄດ໋ເນາະ. ບາງທີດົນໆເຮົາໄດ້ມີໂອກາດໄດ້ມາເຕົ້າມາໂຮມກັນຈັ່ງຊີ້ເນາະ. ສະນັ້ນໃນເມື່ອວ່າເຮົາໄດ້ເຮັດບຸນແລ້ວນະ ໄດ້ບອກຂ່າວຍາດຕິພີ່ນ້ອງຢູ່ໃກ້ຢູ່ໄກ ເພິ່ນໄດ້ຍິນເພິ່ນກໍມາຮ່ວມ ມາຮ່ວມ ມາຊ່ວຍວຽກກໍມີ ມາຮ່ວມກໍມີ. ສະນັ້ນໃນການຕັ້ງກອງອັດຖະເນາະ ຕັ້ງກອງອັດຖະນີ້ກໍຖືວ່າໃນພຸດທະການກໍມີທີ່